ຄາລະວາດຊັ້ນເລີດ ເລື່ອງ ບຸບເພສັນນິວາດ. ພິກຂຸທັງຫຼາຍ, ຖ້າພັນລະຍາ ແລະ ສາມີທັງສອງຢ່າງຫວັງພົບກັນແລະກັນ ທັງໃນປັດຈຸບັນ ແລະ ສຳປະລາຍະພົບ, ທັງສອງນັ້ນ ຈົ່ງເປັນຜູ້ມີສັດທາສະເໝີກັນ, ມີສິນສະເໝີກັນ, ມີຈາຄະສະເໝີກັນ, ມີປັນຍາສະເໝີກັນ. ພັນລະຍາ ແລະ ສາມີທັງສອງນັ້ນ ຍ່ອມໄດ້ພົບກັນແລະກັນ ທັງໃນປັດຈຸບັນ ທັງໃນສຳປະລາຍະພົບ. ພັນລະຍາ ແລະ ສາມີທັງສອງ ເປັນຜູ້ມີສັດທາ, ຮູ້ຄວາມປະສົງຂອງຜູ້ຂໍ, ມີຄວາມສັງລວມ, ເປັນຜູ້ຢູ່ໂດຍທຳ, ເຈລະຈາ ຖ້ອຍຄຳທີ່ໜ້າຮັກແກ່ກັນແລະກັນ, ຍ່ອມມີຄວາມຈະເລີນຮຸ່ງເຮືອງຫຼາຍ, ມີຄວາມຜາສຸກທັງສອງຝ່າຍ, ມີສິນສະເໝີກັນ, ຮັກໃຄ່ກັນຫຼາຍ, ບໍ່ມີຄວາມໃຈຮ້າຍຕໍ່ກັນ, ປະພຶດທຳໃນໂລກນີ້ແລະ. ທັງສອງເປັນຜູ້ມີສິນ ແລະ ວັດສະເໝີກັນ, ຍ່ອມເປັນຜູ້ສະເຫວີຍກາມາລົມ, ເພີດເພີນບັນເທີງໃຈຢູ່ໃນເທວະໂລກ. ຮັກສາຕົນໂດຍການເສບທຳມະ, ໂດຍການຈະເລີນທຳມະ, ໂດຍການຝຶກໃຫ້ຫຼາຍຊຶ່ງທຳມະ, ຮັກສາຜູ້ອື່ນໂດຍການອົດທົນ, ໂດຍການບໍ່ບຽດບຽນ, ໂດຍເມດຕາຈິດ, ໂດຍຄວາມຮັກໃຄ່ເອັນດູສົງສານ.